ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ໄດ້ລາຍງານແຜນພັດທະນາໃນ 5 ປີຕໍ່ໜ້າ, ຊຶ່ງຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ້ມຕົນເອງທາງດ້ານການເງິນ, ພະລາກອນ, ບາງຂະແໜງການຊຸກຍູ້, ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການຫົວໜ່ວຍທຸລະກິດພາຍໃນດ່ານໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດໃຫ້ຫັນເປັນທັນສະໄໝ, ສະດວກ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານ, ໂຄງການລົງທຶນຂອງລັດໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການ ທີ່ນອນໃນແຜນແບ່ງປັນງົບປະມານ, ບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກຂັ້ນເທິງ, ຄຸ້ມຄອງລາຍຮັບ ແລະ ລາຍຈ່າຍຕາມການອະນຸມັດຈາກຂັ້ນເທິງ ແລະ ລະບຽບວິໄນການເງິນວາງອອກຢ່າງເຂັ້ມງວດ, ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພັກພະນັກງານ, ວຽກຄົ້ນຄວ້າສັງລວມ, ວຽກວິຊາການເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຕິດຕາມ, ກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງໃຫ້ຖືກຕ້ອງຕາມລະບຽບກົດໝາຍ, ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິ່ງທີ່ຜິດກົດໝາຍໃຫ້ເຂັ້ມງວດ ແລະ ເດັດຂາດກວ່າເກົ່າ. ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການຄຸ້ມຄອງ, ຂອດການປະສານສົມທົບໃຫ້ຫັນສູ່ຄວາມເປັນທັນສະໄໝຢ່າງຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການໃນການເຮັດວຽກປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນດ້ານຄວາມສະຫງົບ, ຄວາມປອດໄພພາຍໃນດ່ານໂດຍພື້ນຖານ, ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບເອເລັກໂຕຣນິກ ຜ່ານລະບົບເອເລັກໂຕຣນິກທະນາຄານໃຫ້ມີຄວາມຊັດເຈນ, ສະດວກ, ວ່ອງໄວ ແລະ ທັນເວລາ, ສ້າງກົນໄກການຮ່ວມມືປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ, ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າສົ່ງອອກ, ສືບຕໍ່ວິໄຈແມງໄມ້, ສັດ ແລະ ຜະລິດຕະພັນພືດ, ສືບຕໍ່ກວດກາເກັບຕົວຢ່າງ ແລະ ຈັດໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ, ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງ ໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເວລາການນຳເຂົ້າສົ່ງອອກ ແລະ ກໍ່ຂົນສົ່ງຜ່ານ. ແຫຼ່ງທ່ອງທ່ຽວລາໂຟເລ ຕັ້ງຢູ່ທີ່ບ້ານເວີນແທ່ນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ເປີດບໍລິການເປັນທາງການໃນປີ 2024 ໂດຍເປັນການລົງທຶນຂອງນັກທຸລະກິດລາວ 100% ໃນມູນຄ່າການລົງທຶນ 55 ຕື້ກີບ, ບໍລິຫານຈັດການໂດຍກຸ່ມບໍລິສັດອິນທິລາ ທີ່ມີປະສົບການໃນຂະແໜງການບໍລິການທ່ອງທ່ຽວມາເກືອບ 30 ປີ. ສຳລັບພື້ນທີ່ແຫຼ່ງທ່ອງທ່ຽວລາໂຟເລດັ່ງກ່າວນີ້ ແມ່ນເປັນປ່າທີ່ອຸດົມສົມບູນ, ມີປະຫວັດຄວາມເປັນມາຍາວນານເກືອບ 300 ປີ, ເປັນປ່າດົງທີ່ຊາວບ້ານເວີນແທ່ນປົກປັກຮັກສາໄວ້ເປັນຢ່າງດີ, ມີປ່າໄມ້ຕຶບໜາ ແລະ ອຸດົມສົມບູນ, ຕັ້ງຢູ່ໃກ້ກັບຕົວເມືອງນະຄອນຫຼວງວຽງຈັນ, ເດີນທາງພຽງແຕ່ 33 ກິໂລແມັດເທົ່ານັ້ນ. ລາໂຟເລແຫ່ງນີ້ໄດ້ລົງທຶນພັດທະນາສິ່ງອຳນວຍຄວາມສະດວກຕ່າງໆ ຄື ເສັ້ນທາງປູຢາງອ້ອມເຂດສຳປະທານ 3.2 ກິໂລແມັດ ເພື່ອຄວາມສະດວກສະບາຍຂອງນັກທ່ອງທ່ຽວໃນການຍ່າງ, ຖີບລົດ ແລະ ແລ່ນອອກກຳລັງກາຍ ແລະ ອື່ນໆ, ເພື່ອຊົມຕົ້ນໄມ້ຊີວະນານາພັນ, ຂົວອູ່ແປດເສັ້ນ ເຊື່ອມຕໍ່ຮ້ານກາເຟເທິງຕົ້ນໄມ້ທີ່ມີຄວາມສູງ 21 ແມັດ, ເຊິ່ງເປັນຮ້ານກາເຟເທິງຕົ້ນໄມ້ທີ່ສູງທີ່ສຸດໃນລາວ, ມີກິດຈະກຳຂີ່ສະລິງ, ກິດຈະກຳເຊືອກ, ມີຮ້ານອາຫານ, ຮ້ານສະດວກຊື້, ສູນດອກເຜິ້ງ, ສູນຮຽນຮູ້ທີ່ສາມາດຈັດປະຊຸມ, ເຂດຕັ້ງແຄມ, ບ່ອນອອກກຳລັງກາຍ, ບ່ອນຫຼິ້ນຂອງເດັກ, ທາງສຳລັບລົດຖີບ. ໂດຍມີກຸ່ມລູກຄ້າເປົ້າໝາຍຄືນັກທ່ອງທ່ຽວລາວ ແລະ ຕ່າງປະເທດທີ່ມານະຄອນຫຼວງວຽງຈັນ, ຄົນລາວ ແລະ ຕ່າງປະເທດທີ່ອາໄສຢູ່ໃນນະຄອນຫຼວງວຽງຈັນ, ນັກຮຽນມາຮຽນຮູ້ ແລະ ເຮັດກິດຈະກຳ, ສຳນັກງານ, ອົງການ, ບໍລິສັດ, ນິຕິບຸກຄົນ ແລະ ອື່ນໆ ທີ່ເດີນທາງມາຈັດກິດຈະກຳສ້າງຄວາມສາມັກຄີ, ປະຊຸມ, ສຳມະນາ ແລະ ອື່ນໆ. ນອກຈາກຈະດຶງດູດນັກທ່ອງທ່ຽວແລ້ວ, ແຫຼ່ງທ່ອງທ່ຽວແຫ່ງນີ້ຍັງສ້າງຜົນປະໂຫຍດຕໍ່ຊຸມຊົນ, ສ້າງວຽກເຮັດງານທຳ, ໂດຍນຳໃຊ້ແຮງງານຊາວບ້ານທີ່ຖືເປັນບຸລິມະສິດຕົ້ນຕໍ. ຂະບວນດັ່ງກ່າວຈັດຂຶ້ນໃນວັນທີ 23 ກໍລະກົດ 2026 ທີ່ກະຊວງສາທາລະນະສຸກ, ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ມີບັນດາທ່ານຮອງລັດຖະມົນຕີ, ຄະນະບໍລິຫານງານພັກກະຊວງ, ຄະນະນຳສາມອົງການຈັດຕັ້ງມະຫາຊົນ, ພະນັກງານລັດຖະກອນ ພ້ອມດ້ວຍຜູ້ຕາງໜ້າຈາກບັນດາພາກສ່ວນຕ່າງໆເຂົ້າຮ່ວມ. ການສ້າງຂະບວນການໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼອງວັນສຳຄັນເທົ່ານັ້ນ, ແຕ່ຍັງເປັນການສືບຕໍ່ຂະບວນການມະນຸດສະທຳ ດ້ວຍການປຸກລະດົມໃຫ້ພະນັກງານລັດຖະກອນອ້ອມຂ້າງກະຊວງສາທາລະນະສຸກ ໄດ້ເຫັນຄຸນຄ່າຂອງການບໍລິຈາກເລືອດ, ເຊິ່ງເລືອດແຕ່ລະຖົງສາມາດນຳໄປຊ່ວຍຊີວິດຜູ້ປ່ວຍໄດ້ຫຼາຍຄົນ. ການບໍລິຈາກເລືອດຈຶ່ງເປັນການໃຫ້ທີ່ມີຄຸນຄ່າໂດຍບໍ່ຫວັງສິ່ງຕອບແທນ ແລະ ເປັນການສ້າງກຸສົນອັນຍິ່ງໃຫຍ່ຕໍ່ສັງຄົມ. ເຊິ່ງການບໍລິຈາກເລືອດໃນມື້ນີ້ຖືວ່າເປັນຂະບວນການທີ່ສຳຄັນ ເນື່ອງຈາກວ່າເປັນການສ້າງຂະບວນການເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ ຂອງສາມອົງການຈັດຕັ້ງມະຫາຊົນ, ພິເສດກໍແມ່ນວັນສ້າງຕັ້ງສາທາລະນະສຸກຄົບຮອບ 61 ປີ. ກໍຄືດັ່ງບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ເລືອດແມ່ນສິ່ງສຳຄັນ ແລະ ຈຳເປັນຕໍ່ກັບຊີວິດຂອງຄົນເຮົາ. ໃນແຕ່ລະມື້ຄວາມຕ້ອງການເລືອດແມ່ນເພີ່ມຂຶ້ນ. ຄາດຄະເນວ່າຢູ່ໃນປີ 2026 ນີ້ ພວກເຮົາມີຄວາມຕ້ອງການເລືອດປະມານ 85,000 ຖົງຕໍ່ປີ. ເນື່ອງຈາກວ່າມາຮອດປັດຈຸບັນນີ້ ຄວາມຕ້ອງການໃນການໃຊ້ເລືອດແມ່ນເພີ່ມຂຶ້ນ ຖ້າວ່າທຽບໃສ່ໄລຍະທີ່ຜ່ານມາ, ໂດຍສະເພາະແມ່ນບັນຫາເລື່ອງອຸບັດຕິເຫດ, ການຜ່າຕັດສຸກເສີນ, ພິເສດກໍແມ່ນພະຍາດເລືອດຈາງ ແລະ ນອກຈາກນັ້ນກໍມີພະຍາດອື່ນໆທີ່ວ່າຕິດພັນ ຄືຕົວຢ່າງວ່າ ພະຍາດໄຂ້ຫຼັງສະເໝືອ ກໍມີຄວາມຈຳເປັນທີ່ວ່າຕ້ອງໄດ້ມີການໃຊ້ເລືອດ. ສະນັ້ນ ຖ້າວ່າພວກເຮົາມາເບິ່ງແລ້ວ ເລືອດນີ້ເປັນສິ່ງທີ່ສຳຄັນ ແລະ ກໍຈຳເປັນ ເພາະເລືອດບໍ່ສາມາດຜະລິດໄດ້ ແລະ ກໍບໍ່ສາມາດຊື້ຂາຍໄດ້ຕາມທ້ອງຕະຫຼາດ. ເລືອດມີແຕ່ການບໍລິຈາກຄົນຕໍ່ຄົນເທົ່ານັ້ນ ຈຶ່ງສາມາດສົ່ງໄດ້. ສະນັ້ນ ຢູ່ໃນຕະຫຼອດໄລຍະທີ່ຜ່ານມາ ທາງກະຊວງສາທາລະນະສຸກໄດ້ຖືເອົາການປຸກລະດົມການບໍລິຈາກເລືອດ ເພື່ອເປັນການປະກອບສ່ວນ ເປັນການຊ່ວຍເຫຼືອສັງຄົມ. ກະອັນນີ້ມັນເປັນມູນເຊື້ອຂອງກະຊວງສາທາລະນະສຸກຂອງເຮົາຢູ່ໃນໄລຍະທີ່ຜ່ານມາ. ກໍຄືດັ່ງບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ຕະຫຼອດໄລຍະທີ່ຜ່ານມາ ທັງອະດີດການນຳຂອງພວກເຮົາຢູ່ໃນໄລຍະຕໍ່ສູ້ກູ້ຊາດ ເພິ່ນໄດ້ເສຍສະຫຼະເລືອດເນື້ອເພື່ອມາປົກປ້ອງປະເທດຊາດຂອງເຮົາ. ສະນັ້ນ ມາຮອດປັດຈຸບັນນີ້ ພວກເຮົາພ້ອມກັນບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໂດຍສະເພາະແມ່ນຕໍ່ຜູ້ເຈັບ ຜູ້ທີ່ມີການ ຫຼືວ່າມີຄວາມຕ້ອງການໃນການໃຊ້ເລືອດຢູ່ໃນປັດຈຸບັນນີ້. ຂະບວນການບໍລິຈາກເລືອດຂອງສາມອົງການຈັດຕັ້ງມະຫາຊົນກະຊວງສາທາລະນະສຸກໃນຄັ້ງນີ້ ຍັງເປັນການສະແດງໃຫ້ເຫັນເຖິງການເອົາໃຈໃສ່ວຽກງານມະນຸດສະທຳ ຄວບຄູ່ກັບການດຳເນີນວຽກງານດ້ານສາທາລະນະສຸກ ໂດຍມຸ່ງໝັ້ນສ້າງຄັງເລືອດທີ່ປອດໄພ ແລະ ພຽງພໍ ເພື່ອຮອງຮັບການປິ່ນປົວຜູ້ປ່ວຍໃນທົ່ວປະເທດ, ອັນເປັນການປະກອບສ່ວນສຳຄັນໃນການຍົກສູງຄຸນນະພາບການບໍລິການສາທາລະນະສຸກ ແລະ ສ້າງສັງຄົມແຫ່ງຄວາມເອື້ອເຟື້ອສາມັກຄີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ກໍລະກົດ 2026 ໂດຍການເຂົ້າຮ່ວມຂອງທ່ານ ບົວວັນ ວິລະວົງ ຄະນະປະຈຳພັກກະຊວງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າ, ທ່ານນາງ ທຳມາ ເພັດວິໄຊ ຮອງປະທານສູນກາງສະຫະພັນແມ່ຍິງລາວ. ໃນພິທີ, ທ່ານນາງ ມະນີວອນ ວົງໄຊ ປະທານສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ ໄດ້ຫວນຄືນຄວາມເປັນມາຂອງວັນສ້າງຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີຜ່ານມາ, ພ້ອມທັງໄດ້ກ່າວເນັ້ນວ່າ ສະຫະພັນແມ່ຍິງລາວໄດ້ສືບທອດມູນເຊື້ອອັນດີງາມຂອງແມ່ຍິງລາວ ໃນການຕໍ່ສູ້ເພື່ອເອກະລາດ, ການສ້າງສາ ແລະ ພັດທະນາປະເທດ. ປັດຈຸບັນແມ່ນແມ່ຍິງລາວໄດ້ສືບຕໍ່ປະກອບສ່ວນຢ່າງສຳຄັນໃນພາລະກິດການເມືອງ, ການພັດທະນາເສດຖະກິດສັງຄົມ, ການສົ່ງເສີມຄວາມສະເໝີພາບຍິງຊາຍ, ການຄຸ້ມຄອງ ແລະ ປົກປັກຮັກສາສິດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ພ້ອມທັງສືບສານ ແລະ ອະນຸລັກຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ. ການຈັດພິທີໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງສະຫະພັນແມ່ຍິງລາວເທົ່ານັ້ນ, ແຕ່ຍັງເປັນການສ້າງຂວັນ ແລະ ກຳລັງໃຈໃຫ້ແກ່ສະມາຊິກສະຫະພັນແມ່ຍິງທົ່ວກະຊວງ ໃຫ້ສືບຕໍ່ຍົກສູງຄວາມສາມັກຄີ, ພັດທະນາຕົນເອງຮອບດ້ານ, ສ້າງສັນຜົນງານໃໝ່ໆ ແລະ ປະກອບສ່ວນຢ່າງເຂັ້ມແຂງໃນການພັດທະນາຂະແໜງອຸດສາຫະກຳ ແລະ ການຄ້າ, ກໍຄືການພັດທະນາເສດຖະກິດສັງຄົມຂອງປະເທດ ໃຫ້ບັນລຸຕາມທິດທາງເປົ້າໝາຍທີ່ພັກ ແລະ ລັດວາງອອກ. ໃນໂອກາດດຽວກັນ, ທ່ານ ບົວວັນ ວີລະວົງ ກໍໄດ້ໂອ້ລົມ ແລະ ຍ້ອງຍໍບັນດາຜົນງານຂອງສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ ທີ່ສາມາດປະກອບສ່ວນເຂົ້າໃນການປະຕິບັດແຜນວຽກຂອງຂະແໜງການຢ່າງມີຜົນສຳເລັດ, ໄດ້ເນັ້ນໜັກໃຫ້ແມ່ຍິງກະຊວງສືບຕໍ່ສົ່ງເສີມການພັດທະນາການຜະລິດ, ການຕະຫຼາດ ແລະ ການຄ້າ, ຊຸກຍູ້ວິສາຫະກິດຂະໜາດນ້ອຍ ແລະ ກາງ, ຍົກລະດັບມາດຕະຖານສິນຄ້າລາວ, ຂະຫຍາຍຕະຫຼາດພາຍໃນ ແລະ ຕ່າງປະເທດ, ພ້ອມທັງສ້າງເງື່ອນໄຂໃຫ້ແມ່ຍິງຜູ້ປະກອບການສາມາດເຂົ້າເຖິງໂອກາດທາງທຸລະກິດໄດ້ຫຼາຍຂຶ້ນ. ພິທີຈັດຂຶ້ນໃນວັນທີ 23 ກໍລະກົດ 2026 ທີ່ສວນນ້ຳບ້ານຄຳສະຫວາດ ເມືອງໄຊເສດຖາ, ໂດຍເປັນປະທານຂອງນາງ ມະນີສົດ ຈິດຕະວົງ ປະທານສະຫະພັນແມ່ຍິງເມືອງໄຊເສດຖາ, ມີຄະນະບ້ານ ແລະ ຄະນະສະຫະພັນແມ່ຍິງທັງສອງກຸ່ມບ້ານເຂົ້າຮ່ວມ. ໃນພິທີ ທ່ານນາງ ຄຳພູ ສັນທາທອນ, ຂໍອະໄພ, ນາງ ຄຳພູ ສັດທາທອນ ຄະນະບໍລິຫານງານສະຫະພັນແມ່ຍິງເມືອງໄຊເສດຖາ, ຜູ້ຊີ້ນຳສະຫະພັນແມ່ຍິງກຸ່ມ 4 ໂນນຫວາຍ ແລະ ທ່ານນາງ ວິໄລວອນ ວົງໄຊ ປະທານສະຫະພັນແມ່ຍິງກຸ່ມ 2 ໂພນເຄັງ ໄດ້ຜັດປ່ຽນກັນຂຶ້ນລາຍງານການເຄື່ອນໄຫວວຽກງານແມ່ຍິງຂອງກຸ່ມຕົນ, ເຊິ່ງເຫັນວ່າກຸ່ມ 2 ໂພນເຄັງປະກອບມີແປດບ້ານຄື ບ້ານໂພນເຄັງ, ໜອງສັງທໍ່, ໂພນສະອາດ, ວຽງຈະເລີນ, ທາດຫຼວງເໜືອ, ທາດຫຼວງກາງ, ທາດຫຼວງໃຕ້ ແລະ ບ້ານໜອງບອນ. ໃນຄະນະສະຫະພັນແມ່ຍິງບ້ານທັງໝົດ 48 ຄົນ ແລະ ສະຫະພັນແມ່ຍິງບ້ານທັງໝົດ 432 ຄົນ. ສ່ວນກຸ່ມ 4 ໂນນຫວາຍປະກອບມີເຈັດບ້ານຄື ບ້ານຊຽງດາ, ເມືອງນ້ອຍ, ໂນນຫວາຍ, ຄຳສະຫວາດ, ໂນນຄໍ້ເໜືອ, ໂນນຄໍ້ໃຕ້ ແລະ ບ້ານຫົວຂົວ. ມີຄະນະສະຫະພັນແມ່ຍິງບ້ານທັງໝົດ 56 ຄົນ, ຄະນະກຳມະການກຸ່ມທ້ອນເງິນ 29 ຄົນ, ມີສະຫະພັນແມ່ຍິງ 566 ຄົນ ແລະ ມີແມ່ຍິງທັງໝົດ 9588 ຄົນ. ຈາກນັ້ນໃນພິທີ ປະທານສະຫະພັນແມ່ຍິງບ້ານ 15 ບ້ານ ໄດ້ຂຶ້ນຈັບມືແຮກສ່ຽວ, ເຊິ່ງເປັນສອງກຸ່ມທຳອິດຂອງເມືອງໄຊເສດຖາ ທີ່ສະຫະພັນແມ່ຍິງໄດ້ມາແຮກສ່ຽວກັນ ແລະ ໃນອະນາຄົດກໍຈະມີກຸ່ມອື່ນໆຕໍ່ໄປ. ທັງນີ້ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ກໍຄືສະຫະພັນແມ່ຍິງແຕ່ລະບ້ານພາຍໃນສອງກຸ່ມໃຫ້ແໜ້ນແຟ້ນຍິ່ງຂຶ້ນ. ເຊິ່ງໃນຕອນທ້າຍ ທ່ານປະທານສະຫະພັນແມ່ຍິງເມືອງໄຊເສດຖາ ຍັງໄດ້ປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ໂດຍຍົກໃຫ້ເຫັນຂະບວນການເຄື່ອນໄຫວຂອງເອື້ອຍນ້ອງແມ່ຍິງລາວແຕ່ລະຍຸກແຕ່ລະສະໄໝ, ນັບແຕ່ສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງແບບເກົ່າ ແລະ ໃໝ່. ແມ່ຍິງໄດ້ຄຽງບ່າຄຽງໄຫຼ່ກັບເພດຊາຍໃນການຕໍ່ສູ້ກັບສັດຕູ ແລະ ຜົນງານການເຄື່ອນໄຫວຂອງແມ່ຍິງ ນັບແຕ່ປະເທດຊາດໄດ້ຮັບການປົດປ່ອຍເປັນຕົ້ນມາ. ໃນໂອກາດທີ່ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງກອງດັ່ງກ່າວໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດດ້ານດີ, ດ້ານອ່ອນ, ຂໍ້ຫຍຸ້ງຍາກ, ບັນຫາທີ່ຄົງຄ້າງ. ເຊິ່ງໃນນັ້ນຜົນສຳເລັດດ້ານດີໃນໄລຍະ 2 ປີກວ່າຜ່ານມາ ສາມາດປະຕິບັດຄຳຕັດສິນສຳເລັດ 907 ເລື່ອງ, ຄະດີແພ່ງ 747 ເລື່ອງ, ຄະດີອາຍາ 160 ເລື່ອງ ແລະ ອອກຄຳສັ່ງໂຈະການປະຕິບັດ 1639 ເລື່ອງ, ມອບຊັບສິນທີ່ສາມາດຕັດສິນຮິບເປັນຂອງລັດ ໃຫ້ຂະແໜງການເງິນໄດ້ຄື ປະເພດທີ່ດິນເປົ່າວ່າງ 12 ຕອນ, ທີ່ດິນພ້ອມເຮືອນເຈັດຕອນ, ເຮືອນພັກໜຶ່ງຫຼັງ ແລະ ອາຄານໂຮງງານສາງເກັບມ້ຽນເຄື່ອງໜຶ່ງຫຼັງ, ລົດໃຫຍ່ 67 ຄັນ, ລົດຈັກສາມລໍ້ 171 ຄັນ, ເງິນ 95 ຕື້ກວ່າກີບ, ເງິນບາດ 21 ລ້ານກວ່າບາດ, ເງິນໂດລາ 47 ພັນກວ່າໂດລາສະຫະລັດ ແລະ ອື່ນໆ. ເຊິ່ງນອກຈາກນີ້ຍັງໄດ້ມອບເງິນໃຫ້ກົມຄຸ້ມຄອງການປະຕິບັດຄຳຕັດສິນຂອງສານກະຊວງຍຸຕິທຳ 10 ຕື້ກວ່າກີບ, ມອບເຂົ້າກອງທຶນຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນ 4 ຕື້ກວ່າກີບ, ມອບໃຫ້ຄູ່ຄວາມຄະດີແພ່ງເງິນກີບ 254 ຕື້ກວ່າກີບ, ເງິນບາດ 97 ລ້ານກວ່າບາດ, ເງິນໂດລາ 10 ລ້ານກວ່າໂດລາສະຫະລັດ, ມອບໃຫ້ຜູ້ເສຍຫາຍຄະດີອາຍາເງິນກີບ 46 ຕື້ກວ່າກີບ, ເງິນບາດ 7 ລ້ານກວ່າບາດ, ເງິນໂດລາ 3 ລ້ານກວ່າໂດລາສະຫະລັດ. ເຖິງແມ່ນວ່າຈະມີຜົນສຳເລັດຫຼາຍດ້ານ, ແຕ່ການຈັດຕັ້ງປະຕິບັດຕົວຈິງຍັງພົບເຫັນອຸປະສັກຫຼາຍດ້ານ, ເປັນຕົ້ນນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ມີໃນປັດຈຸບັນຍັງບໍ່ພຽງພໍ ແລະ ສອດຄ່ອງກັບສະພາບເງື່ອນໄຂຕາມພາລະບົດບາດໃໝ່ ແລະ ຍັງເຫັນວ່າມີຄວາມຈຳເປັນຕ້ອງໄດ້ສ້າງໃໝ່ໃຫ້ເປັນລະບົບ. ສ່ວນລະບົບຂໍ້ມູນທີ່ມີໃນເມື່ອກ່ອນບໍ່ສາມາດນຳໃຊ້ໄດ້, ຈຶ່ງໄດ້ຈົດຂໍ້ມູນຄຳຕັດສິນຂອງສານເຂົ້າປຶ້ມຄືນໃໝ່ທັງໝົດ, ລວມຄະດີຂອງຫ້າເມືອງທີ່ມາໂຮມຢູ່ກອງປະຕິບັດ, ເພື່ອແຍກຈັດສົ່ງສຳນວນໃຫ້ແຕ່ລະຂະແໜງສືບຕໍ່ປະຕິບັດຕາມພາລະບົດບາດ. ພ້ອມນີ້, ຜູ້ຖືກປະຕິບັດຄຳຕັດສິນຂອງສານສ່ວນຫຼາຍບໍ່ເຂົ້າມາຕາມໝາຍຮຽກ, ເຮັດໃຫ້ການຈັດຕັ້ງປະຕິບັດບໍ່ໄປຕາມກຳນົດເວລາ. ພິທີໄດ້ຈັດຂຶ້ນໃນວັນທີ 23 ກໍລະກົດ 2026 ໂດຍການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ເຜີຍແຜ່ກົດລະບຽບຂອງພັກ, ແມ່ນກົດໝາຍພື້ນຖານ, ແມ່ນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການກຳນົດຫຼັກການ, ມາດຕະຖານ, ລະບອບລະບຽບການພາຍໃນພັກ, ເພື່ອແນໃສ່ຮັບປະກັນເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳທົ່ວພັກ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ, ປັບປຸງບາງເນື້ອໃນຂອງກົດລະບຽບພັກ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ຍົກສູງສະມັດຖະພາບການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງ, ຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສເຂັ້ມແຂງໜັກແໜ້ນຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ເຊື່ອມຊຶມຄັ້ງນີ້ ຈຶ່ງມີຄວາມຈຳເປັນພາວະວິໄສ ແລະ ມີຄວາມໝາຍຍຸດທະສາດຢ່າງຍິ່ງ. ມັນບໍ່ພຽງແຕ່ເປັນການປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດ ໃນການຮັບຮູ້ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນ, ຫຼັກການ ແລະ ວິທີການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ໃຫ້ຖືກຕ້ອງ ໄປໃນທິດທາງດຽວກັນໃນທົ່ວພັກ. ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ຮຽກຮ້ອງເນັ້ນໃຫ້ຜູ້ເຂົ້າຮ່ວມ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມຄົ້ນຄວ້າຮ່ຳຮຽນ, ເອົາເນື້ອໃນຈິດໃຈກົດລະບຽບພັກ, ຄຳແນະນຳຂອງພັກ, ຈັດຕັ້ງສູນກາງພັກຢ່າງລະອຽດເລິກເຊິ່ງ ແລະ ຖີ່ຖ້ວນ ໃນຂະບວນການຄົ້ນຄວ້າ, ໃຫ້ເຊື່ອມໂຍງເນື້ອໃນກົດລະບຽບພັກເຂົ້າກັບພຶດຕິກຳຕົວຈິງຂອງການເຄື່ອນໄຫວວຽກງານຢູ່ອົງຄະນະພັກຕົນ ແລະ ຮາກຖານຂອງຕົນ, ຊອກໃຫ້ເຫັນດ້ານດີ, ສືບຕໍ່ເສີມຂະຫຍາຍດ້ານອ່ອນ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ທັນການ, ສ້າງຄວາມເປັນເຈົ້າການໃນການສົນທະນາ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ບົນຈິດໃຈສ້າງສັນ ແລະ ມີຄວາມເປັນເອກະພາບສູງຕໍ່ກັບບັນດາເນື້ອໃນທີ່ຍັງບໍ່ທັນຈະແຈ້ງ, ເພື່ອສ້າງຄວາມເຂົ້າໃຈຮ່ວມກັນຢ່າງເປັນເອກະພາບ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ບັນດາຄະນະພັກ, ເລຂາໜ່ວຍພັກ ຕ້ອງໄດ້ນຳເອົາເນື້ອໃນຈິດໃຈດັ່ງກ່າວ ໄປຜັນຂະຫຍາຍ, ຈັດຕັ້ງປະຕິບັດເຜີຍແຜ່ໃຫ້ແກ່ສະມາຊິກພັກພາຍໃນຮາກຖານຂອງຕົນຢ່າງທົ່ວເຖິງ, ພ້ອມທັງຫັນເປັນແບບແຜນໃນການເຄື່ອນໄຫວຕົວຈິງ, ເພື່ອເຮັດໃຫ້ການຈັດຕັ້ງປະຕິບັດກົດລະບຽບພັກກາຍເປັນສະຕິຕື່ນຕົວ ແລະ ເປັນກິດຈະວັດປະຈຳວັນຂອງສະມາຊິກພັກທຸກໆສະຫາຍ. ທັງນີ້ເພື່ອຮັບປະກັນກອງປະຊຸມຄັ້ງນີ້ ໃຫ້ບັນລຸຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ໃນກອງປະຊຸມໄດ້ຮັບຟັງການຜ່ານລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ສະບັບເລກທີ 303/ຄຈສພ ລົງວັນທີ 20 ພຶດສະພາ 2026. ພິທີຈັດຂຶ້ນໃນວັນທີ 22 ກໍລະກົດນີ້ ໂດຍການເຂົ້າຮ່ວມຂອງທ່ານ ສົມພາວັນ ສຸດຈະລິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ, ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ມີຄະນະພັກ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ ຕະຫຼອດຮອດມວນຊົນພາຍໃນແຂວງອຸດົມໄຊເຂົ້າຮ່ວມ. ທ່ານ ສົມພາວັນ ສຸດຈະລິດ ກ່າວວ່າ, ວຽກງານໂຍທາທິການ ແລະ ຂົນສົ່ງ ແມ່ນສາຍເລືອດໃຫຍ່ໃນການຫຼໍ່ລ້ຽງລະບົບເສດຖະກິດຂອງປະເທດ, ເປັນຂະແໜງການປາຍແຫຼມສຳຄັນໃນການປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ການກຳເນີດຂອງ ວັນສ້າງຕັ້ງໂຍທາທິການ ແລະ ຂົນສົ່ງ ແມ່ນເຫດການປະຫວັດສາດ, ເຫດການການເມືອງອັນຍິ່ງໃຫຍ່ໃນພາລະກິດປະຕິວັດຊາດ ພາຍໃຕ້ການນຳພາຂອງພັກ ຕິດພັນກັບອະດີດການນຳ, ໂດຍສະເພາະແມ່ນປະທານສຸພານຸວົງ ໄດ້ສ້າງຜົນງານ ແລະ ປະກອບສ່ວນເຂົ້າໃນວຽກງານໂຍທາທິການ ແລະ ຂົນສົ່ງ ທັງພາຍໃນ ແລະ ບັນດາປະເທດອິນໂດຈີນ. ປັດຈຸບັນ, ສະເພາະຢູ່ພາຍໃນແຂວງອຸດົມໄຊ ມີເສັ້ນທາງໄປຮອດບັນດາບ້ານຫຼາຍກວ່າ 95% ແລະ ຈະທະລຸເສັ້ນທາງໃຫ້ເຖິງທຸກບ້ານທົ່ວແຂວງໃນຕໍ່ໜ້ານີ້. ນອກນີ້, ວຽກງານອື່ນໆກໍໄດ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໃນໂອກາດນີ້ຍັງໄດ້ປາຖະກະຖາມູນເຊື້ອວັນສ້າງຕັ້ງໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ, ເຊິ່ງວັນດັ່ງກ່າວໄດ້ຖືກກຳນົດໃນດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 175/ນຍ ລົງວັນທີ 4 ມິຖຸນາ 2026 ໂດຍຍົກໃຫ້ເຫັນປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນພົ້ນເດັ່ນໃນແຕ່ລະໄລຍະ, ໂດຍສະເພາະແມ່ນວຽກງານກໍ່ສ້າງຂົວທາງ, ເຄຫາຜັງເມືອງ, ນ້ຳປະປາ ແລະ ອື່ນໆ. ຈາກນັ້ນກໍໄດ້ຈັດຂະບວນການຍ່າງມິນິມາລາທອນ ໂດຍເລີ່ມຈາກສະໂມສອນແຂວງ ຜ່ານຂົວນ້ຳກໍ 2 ໄປຫາຈຸດສີ່ແຍກໄຟອຳນາດ, ຜ່ານເທດສະບານແຂວງ ເຂົ້າຫາເສັ້ນທາງບ້ານເຈ້ງ, ກ້ຽວເຂົ້າຫາສະໂມສອນແຂວງ, ລວມໄລຍະທາງ 2 ກິໂລແມັດ.